ບັງນະ ມາແນມບັງ. ໂອ້ໂຫ ເຮົາບໍ່ຢູ່ ເຮົາບໍ່ຢູ່. ໂອ້ ຫຼາຍອີ່ຫຼີເດີພີ່ນ້ອງເດີນີ້. ໂອ້ ສຸດໆເລີຍ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຄືວັນນີ້ສອງແມ່ລູກເຮົາມາ ມາອີ່ຫຍັງ ມາຂຸດຜີດົວເນາະ ມາເນາະ ມາຂຸດໂອ້ນທຸກຄົນ ມາຂຸດໂອ້ນ ແຕ່ວ່າລືມເອົານ້ຳມາ. ບັນຫາກໍຄືລືມເອົານ້ຳມາ ແລ້ວກໍແຖວນີ້ມັນບໍ່ມີນ້ຳ ມັນເປັນເຂດ ເປັນພູເຂົານະທຸກຄົນ. ຄັນຊິກິນນ້ຳຕ້ອງລົງໄປພຸ້ນເນາະ. ຕອນນີ້ຫິວແຮງ ຕອນນີ້ຕ້ອງຊອກຫາເຄືອໄມ້ທີ່ສາມາດກິນໄດ້ເນາະ ສາມາດໃຫ້ເຮົາເປັນນ້ຳໄດ້ຫັ້ນນະ. ຕອນນີ້ເຮົາ ແມ່ກຳລັງຕາມຫາຢູ່. ດຽວຊິອະທິບາຍລາຍລະອຽດໃຫ້ຟັງວ່າ ຫຼືວ່າພີ່ນ້ອງຝັ່ງໄທເອີ້ນວ່າເຄືອເຖົາວັນບໍ່ເນາະ ປະມານນີ້ແຫຼະ ເຄືອເຖົາວັນບໍ່ເນາະ ເຄືອໄມ້. ແຕ່ວ່າບໍ່ໝາຍຄວາມວ່າເຄືອໄມ້ແຕ່ລະຢ່າງມັນຊິກິນໄດ້ ບໍ່ແມ່ນເດີທຸກຄົນເດີ. ດຽວຊິບອກລາຍລະອຽດເນາະ. ຫິວແຮງ ເທີມາເງີດູ ເງີ ເທີຍົງກຶງອະ ຢາ ເສືອນີ້ ດ້ວຍວ່າໄງ. ຫິວແຮງ ຫິວແຮງ ຄໍແຫ້ງເບິດແລ້ວພີ່ນ້ອງເອີຍ. ໂອ້ ຊອກຮູໂອ້ນກໍບໍ່ໄດ້ຈັກຮູ. ເອົາ ເອ ເດືອດ ເດືອດຂຶ້ນມາ ທີ່ຢູ່ຄື ຄໍແຫ້ງ ຄໍແຫ້ງ. ເອົາຂຸດໂອ້ນໄປລ້ຽງນະທຸກຄົນ ຂຸດໂອ້ນໄປເປັນພໍ່ພັນແມ່ພັນ. ຕອນນີ້ບັນຫາ ຫານ້ຳໃຫ້ກິນເຖິງ ເຖິງອະໄລ ອາຈິພຸງອາຄາ ຮະ ພາສາອາຄາເອີ້ນວ່າອາກັງກະໂງະເດີທຸກຄົນເດີ. ແມ່ນວ່າໂຕນີ້ກິນໄດ້ ມັນກໍມີນ້ຳ. ຄືວິທີການສັງເກດງ່າຍໆວ່າໂຕໃດກິນໄດ້ ໂຕໃດກິນບໍ່ໄດ້ ກໍຄືເຮົາລອງເອົາລີ້ນໄປແຕະເບິ່ງ ເຮົາຈະຮູ້ເນາະ. ຄັນໂຕໃດກິນໄດ້ແລ້ວ ມັນຈະມີ ບໍ່ມີລົດຊາດແມ່ນຫຍັງ. ຄັນໂຕໃດແບບ ຄັນໂຕໃດກິນໄດ້ແລ້ວກໍແບບລົດຊາດຂອງມັນນີ້ ໂຕໃດກິນບໍ່ໄດ້ ລົດຊາດຂອງມັນຈະອອກແບບຂົມໆ ຟາດໆ. ໂຕນີ້ກິນໄດ້ ເຂົາກາລັນຕີແລ້ວ ເພາະວ່າຄົນເຖົ້າຄົນແກ່ເຂົາເຄີຍກິນມາແລ້ວ. ເດີ ຕົວນີ້ມັນ ແມ່ບອກວ່າຄ່ອນຂ້າງແຫ້ງແລ້ວ ແຕ່ບໍ່ຮູ້ວ່າມັນຊິມີນ້ຳບໍ່ມີນ້ຳ. ລຸ້ນໄປນຳກັນພີ່ນ້ອງເອີຍ. ຕ້ອງບອກເລີຍວ່າຄໍແຫ້ງໝົດແລ້ວ ຫິວແຮງ. ດວງໄຫ້ ໃຫ້ຕອນ ໃຫ້ຕອນ ໃຫ້ກໍດວງ ນີ້ເຫັນບໍ່ທຸກຄົນ ມີນ້ຳ ມີນ້ຳ ນີ້ກິນແບບນີ້ແຫຼະ. ໂອ້ ນີ້ເຫັນບໍ່ ເປັນນ້ຳທີ່ມະຫາສານເລີຍແຫຼະ ມັນກິນອີ່ມໄດ້ຢູ່ ເຫັນບໍ່? ໂອ້ ວິທີການຫານ້ຳເດີທຸກຄົນເດີ ວິທີການເອົາຊີວິດລອດໃນປ່າປະມານນີ້ແຫຼະ. ເວລາ ຢ່າງທີ່ບອກໄປເນາະ ໂຕໃດ ມັນກະມີຫຼາຍໆຊະນິດເນາະ ເຄືອໄມ້ທີ່ຫຼາຍໆຊະນິດແຫຼະທີ່ສາມາດກິນໄດ້ ແລ້ວກໍຫຼາຍໆຊະນິດກໍມີພິດເນາະ. ຖ້າຜູ້ໃດບໍ່ຮູ້ແລ້ວກໍຢ່າຫາເຮັດ ຢ່າໄປກິນມົ້ວເດີທຸກຄົນເດີ. ສາມາດຕາຍໄດ້ພາຍໃນ 2-3 ນາທີ. ໄປຫາອີກດຽວນີ້. ຢ່າງທີ່ບອກໄປເນາະ ຄັນໂຕໃດກິນໄດ້ແລ້ວກໍລອງເອົາລີ້ນໄປແຕະໆເບິ່ງເນາະ ບໍ່ຕ້ອງກືນເຂົ້າໄປເທື່ອກໍໄດ້. ໂຕໃດກິນໄດ້ກໍມັນຈະແບບເຊີຍໆນະ ມັນຄືນ້ຳທົ່ວໄປນີ້ແຫຼະ. ຄັນໂຕໃດກິນບໍ່ໄດ້ ມັນຈະອອກຟາດໆບໍ່ເນາະ ມີພິດ. ໂອເຄທຸກຄົນ ຕອນນີ້ຕາມແມ່ໄປ ນຳກົ້ນແມ່ໄປ ຫິວແຮງ ຄໍແຫ້ງໝົດ. ດຽວວັນນີ້ເຮົາຈະນຳສະເໜີກ່ຽວກັບປະມານສອງສາມຊະນິດເນາະ ໂຕທີ່ກິນໄດ້ ຄັນວ່າມີເນາະ ຄັນບໍ່ມີກໍຈະສະເໜີໄດ້ໂຕດຽວນີ້ແຫຼະ. ຖືມາຕົງ ນີ້ແມ່ເຫັນອັນໜຶ່ງລະ ໄປແປັບໜຶ່ງ. ນີ້ຄືຕົວນີ້ກໍແມ່ນເນາະ ຄືຕາມມັນຄືອັນນັ້ນເນາະ ໃບຂອງມັນກໍຈະຄ່ອນຂ້າງໃຫຍ່ໆ ແລ້ວກໍມີໜາມເດີທຸກຄົນເດີ ຕົວນີ້ເດີ. ມັນຈະເກີດຂຶ້ນຕາມພູເຂົາບ່ອນທີ່ມັນແຫ້ງແລ້ງແຫຼະ ແລ້ວກໍມັນສາມາດສະສົມນ້ຳໄດ້ດີຕົວນີ້ເນາະ. ບໍ່ຮູ້ວ່າພາສາລາວເອີ້ນຊື່ແມ່ນຫຍັງຮູ້ ແຕ່ວ່າພາສາອາຂ່າຢູ່ພຸ້ນລະ ອາກັງກະໂງະ. ອາກັງກະໂງະເນາະ ຄືເວົ້າງ່າຍຄືເຄືອໜາມນັ້ນແຫຼະທຸກຄົນ. ລະ ລະ ມາປະຕັງອະຕັງ ອິທຸມະມະມາເດີມະ ຍິງຕາເດີມະ ຍິງຕາເດີມະ ຍິງມາ. ອໍ ສຸດຍອດເລີຍ. ມາປະຕູຕາມາຄືເດ້. ແມ່ບອກວ່າຄັນມີຮູແບບນີ້ນີ້ ມັນບໍ່ຫວານເນາະ ແຕ່ວ່າຖ້າບໍ່ມີຮູນີ້ແບບຫວານໆນະ ທຸກຄົນເຫັນບໍ່? ໂອ້. ໂອ້ຍ ເຄືອດຽວສາມາດອີ່ມໄດ້ເລີຍ ທ່ອນດຽວເຄືອດຽວ ທ່ອນດຽວນີ້ອີ່ມທ້ອງເລີຍທຸກຄົນ. ນີ້ຫາເອົາມາໃສ່ອີກ ຢູ່ໃນມາຕອງ ຢູ່ໃນມາຕອງ ໂຕນີ້ນີ້ບໍ່ມີຫຼາຍ ເພາະວ່າເຮົາຕັດຢູ່ຕົ້ນມັນ. ຄືຫຍັງ? ໂຕນີ້ນີ້ມີຮູແລ້ວກໍບໍ່ຫວານເນາະ ບໍ່ແມ່ນນີ້ ປົກກະຕິນີ້ມັນຈະອອກແບບລົດຊາດຫວານໆ ທຸກຄົນ. ຄື ແມ່ນ ນີ້ກໍແມ່ນອີກ. ໂອ້ ເວລາມາພູເຂົານີ້ ຕົວນີ້ມັນຈະເກີດຕາມພູເຂົາ ຢ່າງທີ່ບອກໄປ ບ່ອນທີ່ແຫ້ງແລ້ງ ສາມາດຫາກິນໄດ້. ໂດຍສະເພາະພານເນາະ ນາຍພານທີ່ເຂົ້າປ່ານີ້ຕ້ອງຮູ້ແນ່ນອນຢູ່ແລ້ວໂຕນີ້. ຕໍ່ໄດ້ເລີຍ. ແມ່ນວ່າໂຕໃດມັນເປັນໂພງເນາະ ມັນເປັນຮູນະ ມັນບໍ່ຄ່ອນຂ້າງບໍ່ແຊບປານໃດ. ແຕ່ວ່າຄືນ້ຳທົ່ວໄປຫັ້ນແຫຼະ ແຕ່ວ່າປົກກະຕິເຄືອໂຕນີ້ມັນຈະຫວານຫັ້ນນະ ແມ່ຢາກກິນໂຕຫວານໆ. ບັງນະ ມາຫັ້ນແຫຼະບັງ. ໂອ້ໂຫ ເອົາປະໂຫຍດກ່ອນ ເອົາປະໂຫຍດ. ໂອ້ ຫຼາຍອີ່ຫຼີເດີພີ່ນ້ອງເດີນີ້. ໂອ້ ສຸດໆເລີຍ. ເອົາປະໂຫຍດພາ ເອົາປະໂຫຍດພາ. ໂອ້ ແມ່ນຕອງກາ ໂນມາແອມແອງອະ ເຄີດມາຊິເຈີ. ແມ່ວ່າບໍ່ ກິນບໍ່ໄຫວແລ້ວ ອີ່ມທ້ອງແລ້ວ. ຄືຕ້ອງບອກເລີຍວ່າອັນນີ້ເປັນຄວາມຮູ້ໃໝ່ເດີ ສຳລັບເຄືອນີ້ກໍບໍ່ເຄີຍຮູ້ມາກ່ອນເລີຍວ່າກິນໄດ້ເນາະ ແມ່ເພິ່ງມາບອກຕອນນີ້. ນີ້ ເກີດມາເກືອບຊິຮອດ 30 ແລ້ວ ຍັງບໍ່ຮູ້ ຫາມາຮູ້. ອີ່ມອີ່ຫຼີເຄືອດຽວ ໃຫ້ເຮັດ ໃຫ້ເຮັດຊື່ ມາເຄືອດຽວມາຊິເຈີ. ນີ້ເປັນວິຊາໃໝ່ສຳລັບຂ້ອຍເດີນີ້ ຫາຮູ້ເດີ. ແຕ່ວ່າເຄືອຊະນິດອື່ນນີ້ຂ້ອຍຮູ້ຢູ່ແລ້ວ. ໂອເຄ ດຽວເຮົາຈະໄປຕາມຫາອີກຊະນິດໜຶ່ງທຸກຄົນ. ຈ້ະ. ອັນນີ້ຫາງມົດ ຫາງມົດ. ໄປ. ສຳລັບຄົນທີ່ບໍ່ແມ່ນຄົນຢູ່ໃນບ້ານນອກບ້ານນາແບບນີ້ເນາະ ບາງຄົນກໍອາດຈະບໍ່ຮູ້ເນາະ ເຜື່ອວ່າວັນໜຶ່ງໄດ້ເຂົ້າປ່າບໍ່ມີນ້ຳກິນເນາະ ສາມາດຫາກິນໄດ້ແບບນີ້. ໂອເຄເນາະ ຊິມີປະມານນີ້ເນາະ ມາສະເໜີແບບສັ້ນໆ ເປັນວິທີບ້ານໆ ຂອງອັນນະ ແຕ່ແບບບັນພະບຸລຸດເຮົາສືບທອດກັນມາເນາະ ວິທີການຫານ້ຳໃນບົນພູເຂົາ ໃນພູໃນປ່າ ແບບບ່ອນທີ່ເຮົາໄປ ບ່ອນທີ່ເຮົາບໍ່ມີນ້ຳເນາະ. ໂອເຄ ຊິມີປະມານນີ້ທຸກຄົນ ດຽວເຈີກັນໃໝ່ໃນຄລິບໜ້າເນາະ. ສະບາຍດີ. ເອົາມາ ສະບາຍດີ. ສະບາຍດີ. ໄປ ກັບບ້ານໝົດນີ້ນະ.